ໄຄຢູ່ດອກ ຕອກງ່າຍຢູ່ເນາະ. ລຸຍເລີຍ ເອົາລະ ຈະກິນບໍ່ໝົດລະ ຕອນແລງນີ້ບໍ່ໄດ້ມາລະ ມັນ ຕອນແລງຫຍັງນີ້ ມັນກໍຄ່ຳແລ້ວເນາະ. ເອົາມື້ອື່ນບໍ່? ມາເພື່ອຕອນແລງມື້ອື່ນເນາະ. ໂດຍ ຢາກໄດ້ແທ້? ແທ້. ເອົາ ຄັນຢາກໄດ້ແທ້ກະພະນົມມື ຝາກຂອບອົກຂອບໃຈທາງຜູ້ໃຫຍ່ເພິ່ນແດ່ ທາງພີ່ໃຈດີເດີ ເພິ່ນບໍ່ໃຫ້ອອກຊື່ປະສົງອອກນາມ ມີແຕ່ວ່າອວຍພອນອວຍໄຊ. ໂອ້ ເຮັດແລ້ວບາດນີ້ ໄຄຢູ່ມີທາງອັນນ້າບ່າວມາຊ່ອຍເນາະ ນ້າບ່າວກັບລຸງ ຫຼືວ່າພໍ່ທາງນ້ອງໃຈດີ. ໂອ້ໂຫ ອາກາດເຮົາມາຮຽບຮ້ອຍແລ້ວນີ້ເນາະ ພ້ອມໜຶ້ງເຂົ້າ. ອໍ ຄວັນຕວດໆ ອັນນີ້ພີ່ນ້ອງເອີຍ ຕອນທີແລກວ່າມື້ແລງນີ້ຊິບໍ່ມີໝ່ອງນອນເນາະ ກໍຖືວ່າມາໄວຈວດຈາດຢູ່ພີ່ນ້ອງເອີຍ ຜ້າກະຈາດນີ້ ວ່າຫຼາຍຄູ່ຫຼາຍຄົນພີ່ນ້ອງກໍເປັນຫ່ວງ ຢ້ານວ່າບໍ່ມີງົບມາໃຫ້ໂລດ. ໂອ້ຍ ພໍແຮງແລ້ວ ລາວນອນນີ້ບໍ່ມີໝ່ອງນອນແລ້ວມື້ແລງວ່າຊັ້ນເນາະ. ກໍ ໂອ້ຍ ພີ່ນ້ອງເອີຍ ເອົາ ຂອບອົກຂອບໃຈທາງຜູ້ໃຫຍ່ຫຼາຍໆເນາະ ພີ່ນ້ອງເນາະ ມີຜ້າກະຈາດມາແອ້ມປິດກັ້ນແຫຼະ. ອັນນີ້ກໍຜ້າກະຈາດນີ້ທາງອາຈານລາວພີ່ນ້ອງເນາະ ມາມອບໃຫ້ພີ່ນ້ອງເອີຍ. ເອົາ ແລ້ວກໍຈະມີເລື່ອງລາວມາພູດມາຄຸຍແຈ້ງພີ່ແຈ້ງນ້ອງນຳກັນອີກເດີເນາະ ເຄສຂອງທາງນ້ອງໃຈດີເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ແດດຮ້ອນເອົ້າພີ່ນ້ອງເອີຍ ແສບຕາບີໆ ພີ່ນ້ອງເອີຍເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ຕອນແລກໆ ກະທາງພໍ່ນ້ອງເປວເນາະ ມີທາງພີ່ໃຈດີຈາກຝັ່ງໄທເນາະ ພີ່ນ້ອງເນາະ. ທາງພີ່ເພິ່ນວ່າຊິຊ່ອຍຜ້າກະຈາດແອ້ມໂຕນີ້ພີ່ນ້ອງເນາະ ແຕ່ວ່າງົບນີ້ທາງອາຈານລາວມີແລ້ວເນາະ. ທາງພໍ່ນ້ອງເປວກໍໄດ້ແຈ້ງບອກທາງພີ່ເພິ່ນວ່າ ເລື່ອງສົມທົບສ້າງບ້ານໃຫ້ທາງນ້ອງໃຈດີເນາະ ພີ່ນ້ອງເນາະ. ເອົາ ອັນນີ້ເພາະວ່າທາງທີມງານກໍປຶກສາພູດຄຸຍນຳກັນແລ້ວພີ່ນ້ອງເນາະ ຄືວ່າທາງອາຈານລາວກໍມີງົບຢູ່ເນາະ ຈຳນວນໜຶ່ງ ແລ້ວກໍທາງບ່າວຍາວ ແລ້ວກໍທາງລຸງເຮີມນຳນະ ພີ່ນ້ອງເນາະ. ກໍເລີຍທາງເອື້ອຍເພິ່ນໄດ້ຝາກເງິນມານີ້ຈຳນວນ 2,000 ບາດເນາະ ພີ່ນ້ອງເນາະ 2,000 ບາດ. ມີແຕ່ວ່າບໍ່ຊຽງກໍຈະເກັບໄວ້ສົມທົບສ້າງບ້ານໃຫ້ທາງນ້ອງໃຈດີເນາະ ພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກໍຂອບອົກຂອບໃຈ ຂອບບຸນຂອບຄຸນທາງພີ່ໃຈດີຈາກຝັ່ງໄທຫຼາຍໆເດີເນາະ. ເງິນຈຳນວນນີ້ກໍບໍ່ຊຽງກໍຈະພູດຄຸຍກັບທີມງານເນາະ ບໍ່ຊຽງຈະຮັບຜິດຊອບທາງ ເອົາເປັນຕີນຂຽງຊະພີ່ນ້ອງເນາະ ຕີນຂຽງຕໍ່ຂຶ້ນ ໜ້າຈະປະມານເກົ້າຕົ້ນເນາະ ພີ່ນ້ອງເນາະ ເຮືອນທາງນ້ອງເພິ່ນ ຫຼືວ່າຫົກ ຫຼືວ່າຈັ່ງໃດກະຕິດຕາມເບິ່ງນຳກັນເນາະ. ແຕ່ວ່າງົບນີ້ໜ້າຈະພໍຢູ່ດອກເນາະ ພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍເນາະ ດຽວເຂົ້າໄປພູດໄປຄຸຍໄປເບິ່ງນຳກັນ ແລ້ວກະແຈ້ງໃຫ້ທາງຄອບຄົວລາວຮັບຮູ້ນຳກັນກ່ອນ. ແຕ່ວ່າຖ້າທາງນ້ອງໃຈດີບໍ່ຢູ່ ກໍມີແຕ່ວ່າໃຫ້ທາງແມ່ລາວນີ້ແຫຼະພີ່ນ້ອງເອີຍ ຮັບຮູ້ນຳກັນເນາະ ແລ້ວກະພໍ່ແມ່ພີ່ນ້ອງ FC ນຳ ຮັບຮູ້ນຳກັນເນາະ ພີ່ນ້ອງເນາະ. ວ່າທາງນ້ອງໃຈດີນີ້ຈະໄປຂຸດມັນຢູ່ສວນມັນຫຍັງສັກຢ່າງນີ້ແຫຼະພີ່ນ້ອງເອີຍ. ຈັກແຜ່ນອັນນີ້ອ້າຍ? ເກົ້າແຜ່ນເນາະ. ໂອ້ຍ ລູກກໍໃຫຍ່ກໍຍັງອຸ້ມຢູ່ເນາະ. ມັນໄຫ້ຕະຫຼອດ ມັນແອບຕະຫຼອດ ໄຫ້ຕະຫຼອດ ໃຫຍ່ແລ້ວຍັງແອບຢູ່. ເພິ່ນບໍ່ອຸ້ມມັນບໍ່ໄດ້. ໂອ້ ແຫຼະນີ້ເນາະ ພຸ້ນໄປຫຼິ້ນນຳໝູ່ພຸ້ນ ເຫັນບໍ່ນີ້? ໄປຫຼິ້ນນຳໝູ່. ຈັກໜ້ອຍບໍ່ໄດ້ກິນຂະໜົມໄດ໋ຫາ. ໂດຍໆ ເອົາເນາະ ຮຽບຮ້ອຍພີ່ນ້ອງເອີຍ. ເກົ້າແຜ່ນເນາະ. ໂອ້ຍ ເດືອຍອີກເດ້ນີ້ ເກົ້າແຜ່ນນີ້. ມາເອົາເລີຍໂລດ ໂຕເທິງນະອ້າຍ ໂຕນັ້ນ ຂ້າງນັ້ນນະ. ມາອອກໂລດ ຫຼືວ່າເອົາໄວ້ກ່ອນບໍ່? ບໍ່ໄດ້ໄວ້ແລ້ວ ມື້ອື່ນກໍມາງເລີຍເດ້. ບໍ່ທັນຢູ່ມື້ນີ້ກະ ທັນຢູ່ດອກ. ທັນກໍມາງເລີຍ. ຫາກະໄດ້ສອງແຜ່ນເນາະ. ເບິ່ງໄດ້ໃດ ຢ່າລືມເດ້ ບໍ່ມີທາງເຂົ້າເດ້ ຕອກປິດເບິດແລ້ວ ອັນເຈົ້າຂອງບໍ່ມີທາງເຂົ້າເລີຍ ຊິຮື້ໃໝ່ອີກເດ້ຫະ ຍາກຫຍຸ້ງອີກແລ້ວ. ຄັກແລ້ວບັດນີ້ ເອົາ ວ່າແຕ່ຢ່າອີງເພເນາະ ເອົາວ່າແຕ່ຢ່າອີງແຮງ. ປ້າເນາະ ມີເຂົ້າສານນຳສອງກະສອບບັດນີ້ເນາະ. ເອົາເນາະ. ເຮັດຫົວເຂົ່ານີ້ໄຟໄໝ້ແລ້ວນີ້ ຊ່ວຍແມ່ນີ້ ອຸ້ມລູກຢູ່ຫັ້ນແລ້ວບາດນີ້ ເຮັດ ຫັ້ນ ກວດ 24 ລອກແຄຊ້ຳບາດນີ້. ຕາຍຄັກບາດນີ້ ລູກກໍຕິດແມ່ ໂອ້ໂກ້ຍ ບາດ ອຸກອັ່ງມະໂນນັງບາດນີ້ເນາະ. ໃສ ໄປທາງໃດບາດນີ້? ເອົາ ຄືບໍ່ຕາບໄປໂລດນາຍ ໃຫ້ມັນເກີຍໄປເລີຍໂລດ ບໍ່ຕ້ອງຕັດ. ມັນກະເທີນໄດ້ຕົວນີ້ເດ້ ປົກກະຕິຕາບໄປເລີຍໂລດໄດ້ ມັນມີຫຼາຍແຜ່ນຢູ່ ມັນເຫຼືອຢູ່ນີ້ ມັນເຫຼືອຫຼາຍບໍ່ ຄືວ່າເກົ້າແຜ່ນພຸ້ນ. ຕາບເລີຍ ຕາບ ຕາບ ຄືບໍ່ຕາບໄປເລີຍໂລດຫັ້ນນະ ມັນຍັງໜາຄັກ. ຫາ ຄືວ່າແລ້ວແຕ່ຊຸມເຈົ້າ ເພາະວ່າບໍ່ຢາກຕັດຫັ້ນນະ ມັນເຫຼືອຫຼາຍຢູ່ ມັນກໍຊິໜາອີກ. ພໍດີເລີຍເດ້. ເອົາ ສະຕາດລົດຊະ ເອົາໄມ້ຮອງເອົາອ້າຍ ໄມ້ເດ້ ໄມ້ 48 ເຈົ້າ. ມາ ເອົາ ພາມາໃສ່ລົດ ວັດເນາະ. ເອົາ ບໍ່ເຫິງຫຼອກ. ນີ້ຈະບອຍຕາມໃນໃຊ່ໄໝ? ນີ້ບອຍຕາມໃນໃຊ່ໄໝ? ນັ້ນນະ ເປະອາກາດ ເປະເລີຍ ເປະເລີຍ ເປະເລີຍກະກີ ເປະເລີຍ ໂຕກີເຈາະໄດ້ເລີຍ. ເອົາຂີ້ຖ່ານໄຟໃຫ້ມາຂີດເອົາ ຂີ້ຖ່ານໄຟ. ເປະເລີຍ ໂຕກີເປະເລີຍ ເທື່ອເລີຍ ເທື່ອເລີຍ ໂອເຄເລີຍ ເທື່ອ ຈົບເລີຍ ພໍດີເລີຍ ເບີດເປະເລີຍ ຖືກເລີຍໂຕນີ້ ຕັດໂຕນີ້ ໂຕນີ້ໃສ່ໂຕນັ້ນ ພໍດີເລີຍ. ພໍດີເປະເລີຍເນາະ. ພໍດີເປະເລີຍ. ເອົາ ໃສ່ມາໂລດ. ເປະ ໃຫ້ແທກນຳດອກ. ລະວັດແລ້ວກີ້ນີ້. ເອົາແທກເລີຍ. ຕັດປັບລະ. ຫຍັງເກາະ ອັນ ລຸງກັບນ້ອງເຂີຍບໍ່? ແມ່ນ. ລຸງກັບນ້ອງເຂີຍ. ໝົດມື້ເຮັດມື້ນີ້. ໂອ້ ເນາະ ໂອ້ ເຈົ້ານີ້ກໍຊ່ອຍດີເນາະ ເຈົ້າກໍເນາະ ທັງມ້າງຕັ້ງແຕ່ມື້ເຊົ້າພວກລາວກໍ ເຮົາກໍຄາວຽກກັບລາວຊ່ອຍ ລາວບໍ່ປະດອກ. ໜຶ່ງບໍ່ປະ ຜູ້ໜຶ່ງປະ ຜູ້ດຽວເຮັດບໍ່ໄດ້ເດ້. ແມ່ນວຽກມັນນີ້ ສອງຄົນພໍດີງາມ. ພໍດີ. ໃຊ່ດອກ ຕອກງ່າຍຢູ່ເນາະ. ລຸຍເດີ ເປຍບາງນະມາ. ເຮັດກິນບໍ່ໄດ້ແລ້ວ ຜ້າບັງນີ້. ຖືກຫີນນັ້ນແຫຼະ. ຖືກຫີນມັນກໍຫຼຸດໄປເບິດແລ້ວເນາະ. ຖືກຫີນ ຖືກຕະປູແດ່. ເທົ່ານີ້ ຕັດໃໝ່. ເບິ່ງເດີ ໂຫດເຂົ້າໄໝ້ເລີຍເດ້ ຫາທາງນັ້ນ ກຸ້ມແຕ່ລູກເດ້. ບໍ່ ຄົນເຮັດວຽກຍັງບໍ່ໄດ້ເດ້ເນາະ. ຄົນບໍ່ເຮັດນັ້ນແຫຼະ ເບິ່ງເຂົ້ານ້ຳ. ໃຄຢູ່ ຕອກງ່າຍຢູ່ເນາະ. ໂອ້ຍ ນອນນີ້ແຫຼະ ມື້ແລງນີ້ ບາດນີ້ເນາະ ຄັກລະ. ດຽວກໍປັດກວາດໄມ້ ເສດໄມ້ເກົ່າອອກເນາະ ດຽວລູກຫຼານຢຽບຕະບອກຕະປູ. ອາຈານລາວບໍ່ໄດ້ມານີ້ ລາວນອນບໍ່ໄດ້ເລີຍ ບໍ່ມີຜ້າເລີຍ. ເດ້ ຮຽບຮ້ອຍ ໄປ ບາດນີ້ ໂອ້ ເອົາລະ. ໄປ ພໍດີຢູ່ບໍ່? ສຸກເຂົ້າໄປອີກເທິງໆ. ມີແຕ່ເບິ່ງຕະກີ້ນະ. ເອົາ ຊຽນເຮົາມັນຄືບ້ຽວແທ້ອ້າຍ. ນີ້ເລີຍຫວາ ມີຕະຈຳເລີຍ. ສຸກຂຶ້ນ. ນີ້ ໃສ່ຫຼາຍຊັບຊ້ອນກັນເປືອງຫຼາຍເດ້. ແມ່ນແຫຼະ. ເອົາເນາະ. ນີ້ປະຢັດໃຫ້ເພິ່ນແດ່. ນີ້ກໍຄືກັນ ລາງເທື່ອມັນເຫຼືອກໍພໍໄດ້ຕໍ່ເຕີມໝ່ອງອື່ນເນາະ. ເຫຼືອກໍໃສ່ບ່ອນອື່ນ. ໂອເຄ ຫາແລ້ວ ຫາບາດນີ້ຕອກເລີຍ. ຄົນຕີເດ້ຢູ່ໃສ? ນີ້ເດ້. ຍຶດຕົວເທິງບາດນີ້. ໂອ້ ຕະປູຊ້ຳເນາະ ຫຼາຍຊ້ຳ ລະວັງເດີເດັກນ້ອຍ ເກັບອອກໄດ໋. ມັນໄດ້ປຸບຕົວນັ້ນກະ ມັນໄດ້ປຸບໃນນີ້ແມ່ ອັນນີ້ແຕ່ໃຫ້ຊ່ວຍຕົວຈອງໄດ້ ຕົວນັ້ນລວມປຸບນັ້ນ. ເປັນໄດ໋ ຫວດເຂົ້າເຈົ້າເອີຍ ມາເບິ່ງນຳແມ່ນີ້ ໄໝ້ແລ້ວຫາ. ໜຶ້ງແຕ່ເວັນນີ້ລໍເຂົ້າກັນເນາະ. ປີ້ນນະບໍ່ນີ້? ໄດ້ລະມັ້ງເນາະ. ໃຫ້ມັນມືດກ່ອນ ຈະບໍ່ມີໄຟ. ໜຶ້ງແຕ່ເວັນ. ອັນໃຊ້ອັນ ລູກເຈົ້າມາແລ້ວບໍ່? ນ້ອງໃຈດີມາແລ້ວບໍ່? ມາແລ້ວ. ກັບກຸ້ງເຂົ້າຍາງ. ໂອ້ ຄັກແລ້ວອັນນີ້ກໍເນາະ. ນີ້ແຫຼະ ເພິ່ນນ້ອງວ່າສ້ອມແຊມ ມັນກໍງາມ ມັນກໍຢູ່ສະບາຍໄດ້ແບບນີ້ເນາະ. ແປງມັນກໍ ອັນເອື້ອຍເຈົ້າໄປເອີ້ນອັນນ້ອງໃຈດີມາພີ້ໄປ ລຸ້ນລູກເຈົ້າມາເດີ. ຄັນວ່າລາວວ່າງເດີ ເອີ້ນເອົາມາພີ້ກ່ອນ. ໂອ້ ງາມເນາະ. ໂອ້ ກໍເຢັນອີກເດ້ນີ້. ເຢັນຄັກເດ້ນີ້ ຜັກກະຈາດນີ້. ເຫຼືອອີກນີ້ເນາະ ທາງໜ້ານີ້ ທາງໜ້ານີ້ກໍປະມານອີກແຜ່ນໜຶ່ງ. ທາງນັ້ນກໍມ້າງອອກ. ໂອ້ຍ ແລ້ວມື້ນີ້ພີ່ນ້ອງເອີຍ. ຊານນີ້ເຮັດໃໝ່ເດີອ້າຍເດີນີ້. ມ້າງເຮັດໃໝ່ໂລດນີ້ ຢ້ານມັນລົ້ມທັບເດັກນ້ອຍ. ຮື້ອອກເຮັດໃໝ່ຊະ. ໄປຈະດີເຕີເຈົ້າ. ໂອ້ ງາມເນາະ. ຕົງພີ່ນ້ອງ ລະອຽດຄັກຢູ່ດອກ. ໃຊ້ມາແລ້ວບໍ່? ອັນນີ້ແມ່ນຫຍັງ ເຄື່ອງຫຍັງຊັ້ນ? ເອົາ ມາຊ່ວຍເຂົ້າເນາະ ຕອກຊ່ວຍເຂົ້າ. ໂອ້ ແຕ່ເອົາເຫັນມູບເດ້ມາ ຕາມມັນເນາະ. ໂອ້ ບໍ່ໄດ້ເຮັດໜ້າຕ່າງເລີຍບໍ່? ບໍ່ໄດ້ເຮັດນະ. ຮ້ອນບໍ່ເວົ້າແລ້ວນີ້ ພີ່ນ້ອງເອີຍເນາະ. ເອົາ ນີ້ເຂົ້າໄຮ່ບໍ່ນີ້ນະ? ໂດຍ. ເອົາ ຊ່ວຍເນາະ. ງາມແລ້ວບາດນີ້ເນາະ. ຍາມມັນຮ້ອນກໍອອກມານອນຢູ່ຂ້າງນອກເອົາ. ເຮັດຕາເອາະຢູ່. ໂອ້ຍ ເຈາະກະໜາບເລັກກະມາ ເລັກກະມາ. ໃຊ່ ຕິບເຂົ້າບໍ່ມີໃສ່ບໍ່ບາດນີ້? ມີແຕ່ຕິບດຽວ. ຢູ່ນີ້ເນາະ ຕິບເຂົ້າກະ. ໂດຍ ຕິບເຂົ້າແມ່ເຖົ້າ. ຕອກໃສ່ດິນໄມ້ເອົາກໍໄດ້ ຄືຈັ່ງເຕັກໄດ້ເລີຍ. ແມ່ນແຫຼະ ດີບໄມ້ຈັ່ງງາມ ຈັ່ງແໜ້ນ. ມ້າງໂລດໂຕນັ້ນນະ ແລ້ວຢູ່ດອກ. ອໍ ເຂົ້າລາວກໍເນາະ ພຸ້ນແຫຼະນີ້. ຫຼາຍ. ກິນຈັກຄົນນີ້? ສອງ. ສອງຄົນ. ໄປກິນບໍ່ໝົດແລ້ວ ຕອນແລງນີ້ບໍ່ໄດ້ມາແລ້ວ ກິນມັນ. ຕອນແລງຫຍັງນີ້ ມັນກໍຄ່ຳແລ້ວເນາະ. ເອົາ ມື້ອື່ນບໍ່? ມາເພື່ອຕອນແລງມື້ອື່ນເນາະ. ໂດຍ. ມື້ອື່ນແລ້ວ. ເຈົ້າບໍ່ຫາກະເປົາມາຫຍິບໃສ່ ມັນຕິດເຂົ້າເຈົ້າ. ຕິບນ້ອຍໆເນາະ. ໜຶ້ງເຂົ້າໜຶ້ງນ້ຳຮຽບຮ້ອຍແລ້ວ ດຽວໃຫ້ທາງນ້ອງໃຈດີມາກ່ອນບາດນີ້ພີ່ນ້ອງເນາະ ໃຫ້ທາງນ້ອງເພິ່ນຂອບມຸກຂອບໃຈທາງພີ່ເພິ່ນກ່ອນເນາະ ທີ່ມີສ່ວນຮ່ວມໃນຄັ້ງນີ້ພີ່ນ້ອງເນາະ. ເອື້ອຍເພິ່ນກະວ່າຢາກເຊົ່າຢູ່ໂຕນີ້ແຫຼະພີ່ນ້ອງ ແຕ່ວ່າງົບມາກ່ອນແລ້ວ ກໍເລີຍເຮົາຈະສົມທົບອັນນີ້ເນາະ ສົມທົບສ້າງບ້ານ. ດຽວເບິ່ງນຳກັນວ່າຊິເອົາຈັກຕົ້ນຈັກເສົາພີ່ນ້ອງເອີຍເນາະ. ທາງເຮືອນນ້ອງໃຈດີຊິເອົາຫົກບໍ່ ຫຼືວ່າຊິເອົາເກົ້າ ອັນນີ້ກະຖາມພີ່ຖາມນ້ອງ ຖາມ FC ນຳກັນຫັ້ນແຫຼະພີ່ນ້ອງເນາະ ທີ່ຕິດຕາມ ແລ້ວກະເປັນກຳລັງໃຈນະພີ່ນ້ອງເນາະ. ເບິ່ງນຳກັນ. ໃຫ້ສຸຂະພາບແຂງແຮງ. ອັນນີ້ກະທາງລູກກັບແມ່ເນາະ ກຳລັງຂອບມຸກຂອບໃຈທາງຜູ້ໃຫຍ່ຢູ່ພີ່ນ້ອງເນາະ. ຮ້ອນແຮງພີ່ນ້ອງເອີຍເນາະ. ປິດແລ້ວທາງໜ້ານີ້ ເພິ່ນກໍເວົ້າ ຖືວ່າໂອເຄ ນ້ອງຕ້ອງຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ. ທາງແມ່ນ້ອງໃຈດີນີ້ຄືແບບເວົ້າລາວບໍ່ຄ່ອຍເກັ່ງປານໃດພີ່ນ້ອງເນາະ ແມ່ນບໍ່ໃຈດີ? ເອົາ ໂອເຄເນາະ ເຮົາກະຊິຂໍຕົວລ່ຳລາແຫຼະພີ່ນ້ອງເນາະ ໄວ້ພົບພໍ້ກັນຄລິບໜ້າຄລິບໃໝ່ເດີພີ່ນ້ອງເດີເນາະ. ດີໃຈນຳເພິ່ນເນາະ ໄດ້ແອ້ມຜ້າກະຈາດໃໝ່ແລ້ວ ຄືຊິອົບອຸ່ນຂຶ້ນກວ່າເກົ່າຢູ່ ບາດນີ້ຮ້ອນເດ້ເນາະ. ງາມໆ ງາມເນາະ. ຢູ່ດີມີແຮງເນາະ ສະບາຍດີເດີ. ຮຽບຮ້ອຍພີ່ນ້ອງເນາະ. ມາພີ້ເຮົາບາດນີ້ເນາະ. ນີ້ເດີພີ່ນ້ອງເອີຍ ອັນ ຄືເຫັນໝາຄາບໄກ່ໄດ້ໄປກີ້ນີ້ ໂຕບັກໃຫຍ່ໜຶ່ງ. ໂອ້ ຮຽບຮ້ອຍແລ້ວຫັ້ນ. ເອົາເນາະ ມາແຕ່ໃສກໍກີ້ນີ້? ມາແຕ່ນັ້ນ ແຕ່ສວນ. ມາເອົາກ້ວຍໃຫ້ບ່າວບຸນແຫຼະ ມັນເອົາ. ເອີ ມັນ ວ່າເມືອມື້ນີ້. ແມ່ນ ເມືອມື້ນີ້ລະ. ຊິໄປຂຸດອີກມັນ. ບໍ່ໄດ້ ບໍ່ເອົາແລ້ວ ມັນຊິຄ່ຳແລ້ວ ຊິເມືອແລ້ວ. ເອົາຮອບໜ້າກ່ອນ. ຍັງມັນຢູ່ຫັ້ນນະ. ເອີ ບໍ່ເປັນຫຍັງ. ເອົາມາພີ້ກ່ອນ ແມ່ກັບລູກມາພີ້ກ່ອນ. ເອົາ ດຽວໃຫ້ເພິ່ນເຮັດວຽກຢູ່ຫັ້ນກ່ອນ. ລະວັງຕະປູເດີ. ເອົານັ່ງລົງໝ່ອງຖັງນີ້ກ່ອນກໍໄດ້ນີ້ ຂ້າງໆນີ້ກໍໄດ້. ວ່ານະວ່າຊິເດີນທາງແລ້ວ. ໂອ້ ຄອນນີ້ເດ້ອີກເນາະ. ເອົາເນາະ ເຂົ້າມາແລ້ວກໍຖືວ່າໄດ້ເຮືອນໃໝ່ເນາະ. ສ່ຳເຮືອນໃໝ່ແລ້ວນີ້ ພື້ນຖານນີ້ກໍງາມແຫຼະພີ່ນ້ອງເອີຍເນາະ. ໃໝ່ຢູ່ ແຕ່ວ່າກໍ ເອົາ ກໍຄືວ່າຕອນນີ້ມີ ຈະເປີດສົມທົບສ້າງບ້ານຫຼັງໃໝ່ໃຫ້ເນາະ ທາງນ້ອງໃຈດີ ຫຼືວ່າທາງຄອບຄົວພີ່ນ້ອງເອີຍ. ແຕ່ວ່າບ້ານນີ້ຊິສຳເລັດຫຼືວ່າບໍ່ສຳເລັດນີ້ກະ ມັນຂຶ້ນຢູ່ກັບຜູ້ຊ່ອຍ ແລ້ວກະຂຶ້ນຢູ່ກັບທາງຄອບຄົວຂອງທາງນ້ອງນຳ ທາງອີ່ຫຼ້ານຳ ລູກເດີ. ນີ້ໄດ້ບໍ່ໄດ້ນີ້ມັນຂຶ້ນກັບເຈົ້າເອງໄດ໋ ແລ້ວກະກັບບຸນວາສະໜານຳອີກເນາະ. ແຕ່ວ່າ ເອົ້າ ດຽວບໍ່ຊຽງກ່ອນຊິເດີນທາງ ດຽວແຈ້ງນຳກ່ອນກໍໄດ້. ຕອນນີ້ນຳອັນນ່າ ນຳບໍ່ຊຽງນີ້ມີເງິນສົມທົບນັ້ນ ມາເຮັດເຮືອນນະ ມີຢູ່ 2,000 ບາດ ປະມານ 1,230,000 ປາຍພັນກີບນີ້ແຫຼະເນາະ. 2,000 ບາດພີ່ນ້ອງເອີຍ. ແລະກໍມີແຕ່ວ່າ ຄັນວ່າທີມງານຖາມວ່າຕອນນີ້ມີພາຍໃນມີຍອດ ໃຫ້ແຈ້ງວ່ານຳບໍ່ຊຽງນີ້ມີຢູ່ລ້ານເດີ ລ້ານປາຍ ຫຼືວ່າ 2,000 ບາດນີ້ແຫຼະພີ່ນ້ອງເອີຍ. ຕອນທີແລກວ່າຊິຊື້ຜ້າກະຈາດນີ້ມາໃຫ້ກ່ອນ ບັດນີ້ບໍ່ທັນແລ້ວ ທາງອາຈານລາວເພິ່ນຊ່ອຍແລ້ວ ກໍເລີຍຊິເກັບເງິນໂຕນີ້ໄວ້ສົມທົບ ຊື້ຕີນເສົາໃຫ້ເດີ. ໂດຍ. ຕີນເສົາເຮັດເຮືອນ. ຢາກໄດ້ຢູ່ບໍ່ເຮືອນ? ຢາກໄດ້ເນາະ. ຮະ? ຢາກໄດ້. ແມ່ນຢູ່ບໍ່ ຢາກໄດ້ນີ້? ອ້າວ ຖ້າເຂົາເຮັດໃຫ້ດີໃຈເນາະ. ໂອ້ຍ ຢາກໄດ້ ບໍ່ແມ່ນນະ ແບບຊີ້ນີ້ ຢາກໄດ້ແທ້. ແທ້. ເອີ ເອົາ ຄັນຢາກໄດ້ແທ້ກະພະນົມມື ຝາກຂອບອົກຂອບໃຈທາງຜູ້ໃຫຍ່ເພິ່ນແດ່ ທາງພີ່ໃຈດີເດີ ເພິ່ນບໍ່ໃຫ້ອອກຊື່ປະສົງອອກນາມ ມີແຕ່ວ່າອວຍພອນອວຍໄຊ ຝາກຂອບອົກຂອບໃຈເພິ່ນແດ່ລະ ເນາະ. ຂອບບຸນຂອບຄຸນຜູ້ໃຫຍ່ໃຈດີ. ເອົານົບມືເອີຍ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ມອບເງິນມາໃຫ້ລູກໃຫ້ຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ເອົາ ຕັ້ງໃຈ ຕັ້ງໃຈເນາະ. ຂໍໃຫ້ໄດ້ສິ່ງນັ້ນ. ສອນແມ່ນຳລະ ແມ່ເຈົ້າຍັງເວົ້າບໍ່ເປັນ ໃຫ້ລາວເວົ້າເປັນໄດ໋. ຂອບບຸນຂອບຄຸນ ຂອບຄຸນ ຂອບຄຸນ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ທີ່ມອບເງິນມາໃຫ້ລູກໃຫ້ຫຼານ ທີ່ມອບເງິນໃຫ້ລູກໃຫ້ຫຼານ ຂໍໃຫ້ສຸຂະພາບແຂງແຮງ ໃຫ້ສຸຂະພາບແຂງແຮງ ໂອ້ຍ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ສິ່ງນັ້ນ. ສາທຸ ສາທຸເນາະ. ອ້າວ ໂອເຄນຳ ຍິນດີນຳເອີຍເດີ. ໂດຍ. ເອີ ເອົາ ຫັ້ນແຫຼະ ມີແຕ່ວ່າອ້າຍເດີນທາງກ່ອນບາດນີ້ເດີ. ໂດຍ. ແລະອີກຈັກ 3-4 ມື້ເຈີກັນເນາະ ຂຶ້ນມາໃໝ່. ຂໍໃຫ້ບ່າວຊຽງເດີນທາງປອດໄພເດີ. ເອີ ເອົາ ຕາມນັ້ນແຫຼະພີ່ນ້ອງ ຂອບໃຈຫຼາຍໆເນາະ. ເອົາ ສະບາຍດີທັງປ້າລຸງກ່ອນ ພີ່ນ້ອງກ່ອນ. ສະບາຍດີປ້າລຸງ. ເອົາ ກັບກ່ອນເລີຍເດີ. ໂດຍ ໂດຍ ເອົາອັນໄມ້ມາໃຫ້ລະບ່າວນີ້ລະ. ໂອເຄ ໄປແລ້ວເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຍິນດີນຳ ມີແຕ່ວ່າກະຊິໄດ້ຂໍໂຕເດີນທາງກ່ອນບາດນີ້ເນາະ ລາພີ່ລານ້ອງໄປກ່ອນ ບາຍບາຍເລີຍພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ ພົບກັນຢູ່ບ້ານພຸ້ນແຫຼະບາດນີ້ພີ່ນ້ອງເນາະ. ສະບາຍດີ. ຍັງຊິເຂົ້າໄປຫານ້ອງລະແຄຢູ່ພີ່ນ້ອງເນາະ ລືມໄປ. ເອົາ ຕິດຕາມນ້ອງລະແຄຕໍ່ເນາະ.